ມາລາໂກ ບົດທີ 10. ຕໍ່ມາ, ພະເຢຊູເຈົ້າໄດ້ຈາກທີ່ນັ້ນໄປຍັງແຂວງຢູດາຍ, ແລ້ວພະອົງກໍຂ້າມແມ່ນ້ຳຈໍແດນໄປທາງຟາກເບື້ອງນັ້ນ. ປະຊາຊົນໝູ່ໃຫຍ່ໄດ້ມາຫາພະອົງອີກ, ແລະ ພະອົງກໍໄດ້ສັ່ງສອນພວກເຂົາດັ່ງທີ່ພະອົງເຄີຍເຮັດມາ. ພວກຟາຣິຊາຍໄດ້ມາຫາພະເຢຊູເຈົ້າເພື່ອທົດລອງພະອົງ. ພວກເຂົາຖາມວ່າ, ຕາມກົດບັນຍັດ, ຜູ້ຊາຍຢ່າຮ້າງເມຍຂອງຕົນໄດ້ບໍ່? ພະເຢຊູເຈົ້າຕອບພວກເຂົາໂດຍຍ້ອນຖາມຄືນວ່າ, ໂມເຊໄດ້ໃຫ້ຂໍ້ຄຳສັ່ງໄວ້ຢ່າງໃດ? ພວກເຂົາຕອບວ່າ, ໂມເຊໄດ້ອະນຸຍາດໃຫ້ເຮັດໜັງສືຢ່າຮ້າງແລ້ວໃຫ້ປະໄດ້. ພະເຢຊູເຈົ້າຕອບພວກເຂົາວ່າ, ໂມເຊໄດ້ຂຽນຂໍ້ຄຳສັ່ງໄວ້ຢ່າງນັ້ນ ເພາະໃຈຂອງພວກເຈົ້າແຂງກະດ້າງ. ຕັ້ງແຕ່ຕົ້ນເດີມ, ພະເຈົ້າໄດ້ສ້າງມະນຸດໃຫ້ເປັນຊາຍ ແລະ ຍິງ. ດ້ວຍເຫດນັ້ນ, ຜູ້ຊາຍຈຶ່ງລະຈາກພໍ່ແມ່ຂອງຕົນ ແລະ ໄປຕິດພັນຢູ່ກັບເມຍຂອງຕົນ, ແລະ ທັງສອງກໍຈະເປັນກາຍອັນດຽວ. ເພາະສະນັ້ນ, ເຂົາຈຶ່ງບໍ່ເປັນສອງອີກຕໍ່ໄປ, ແຕ່ເປັນໜຶ່ງດຽວກັນ. ດັ່ງນັ້ນ, ສິ່ງທີ່ພະເຈົ້າໄດ້ໃຫ້ເຂົ້າຮ່ວມກັນຢູ່ແລ້ວ, ຢ່າໃຫ້ມະນຸດເຮັດໃຫ້ພັດພາກຈາກກັນ. ເມື່ອເຂົ້າໄປໃນເຮືອນແລ້ວ, ພວກສາວົກໄດ້ຖາມພະເຢຊູເຈົ້າເຖິງເລື່ອງການຢ່າຮ້າງນີ້ອີກ. ພະອົງຕອບພວກເພິ່ນວ່າ, ຊາຍໃດທີ່ຢ່າຮ້າງເມຍຂອງຕົນ ແລ້ວໄປແຕ່ງງານກັບຍິງອື່ນ, ຊາຍຜູ້ນັ້ນກໍເຮັດຜິດໃນຖານຫຼິ້ນຊູ້. ໃນທຳນອງດຽວກັນ, ຍິງໃດທີ່ຢ່າຮ້າງຜົວຂອງຕົນ ແລະ ໄປແຕ່ງງານກັບຊາຍອື່ນ, ຍິງນັ້ນກໍເຮັດຜິດໃນຖານຫຼິ້ນຊູ້ເໝືອນກັນ. ພວກເຂົາໄດ້ພາພວກເດັກນ້ອຍມາຫາພະເຢຊູເຈົ້າ ເພື່ອພະອົງຈະໄດ້ວາງມືໃສ່ພວກເຂົາ, ແຕ່ພວກສາວົກໄດ້ຫ້າມໄວ້. ເມື່ອພະເຢຊູເຈົ້າເຫັນດັ່ງນັ້ນ, ພະອົງກໍບໍ່ພໍໃຈ ແລະ ກ່າວແກ່ພວກສາວົກວ່າ, ຈົ່ງປ່ອຍເດັກນ້ອຍໃຫ້ເຂົ້າມາຫາເຮົາ ແລະ ຢ່າຫ້າມພວກເຂົາ, ເພາະອານາຈັກພະເຈົ້າເປັນຂອງຜູ້ທີ່ເປັນເໝືອນເດັກນ້ອຍເຫຼົ່ານີ້ແຫຼະ. ເຮົາບອກພວກເຈົ້າຕາມຄວາມຈິງວ່າ, ຖ້າຜູ້ໃດບໍ່ຮັບລາຊະອານາຈັກຂອງພະເຈົ້າເໝືອນເດັກນ້ອຍ, ຈະບໍ່ໄດ້ເຂົ້າໄປໃນລາຊະອານາຈັກນັ້ນຈັກເທື່ອ. ແລ້ວພະອົງກໍໄດ້ອຸ້ມເດັກນ້ອຍນັ້ນ, ວາງມືໃສ່ ແລະ ອວຍພອນໃຫ້ພວກເຂົາ. ເມື່ອພະເຢຊູເຈົ້າອອກເດີນທາງຕໍ່ໄປ, ກໍມີຊາຍຄົນໜຶ່ງແລ່ນມາຫາພະອົງ, ຄຸເຂົ່າລົງຕໍ່ໜ້າພະອົງ ແລະ ຖາມວ່າ, ພະອາຈານຜູ້ປະເສີດເອີຍ, ຂ້ານ້ອຍຕ້ອງປະຕິບັດຢ່າງໃດ ຈຶ່ງຈະໄດ້ຮັບຊີວິດນິລັນດອນ? ພະເຢຊູເຈົ້າຕອບລາວວ່າ, ດ້ວຍເຫດໃດເຈົ້າຈຶ່ງເອີ້ນເຮົາວ່າຜູ້ປະເສີດ? ບໍ່ມີຜູ້ໃດປະເສີດດອກ, ນອກຈາກພະເຈົ້າອົງດຽວເທົ່ານັ້ນ. ເຈົ້າກໍຮູ້ຈັກກົດບັນຍັດທີ່ວ່າ, ຢ່າຂ້າຄົນ, ຢ່າຫຼິ້ນຊູ້ສູ່ຜົວເມຍຜູ້ອື່ນ, ຢ່າລັກຊັບ, ຢ່າເປັນພະຍານບໍ່ຈິງ, ຢ່າສໍ້ໂກງ, ຈົ່ງນັບຖືພໍ່ແມ່ຂອງຕົນ. ຊາຍຄົນນັ້ນໄດ້ຕອບວ່າ, ອາຈານເອີຍ, ກົດບັນຍັດທັງໝົດເຫຼົ່ານີ້, ຂ້ານ້ອຍໄດ້ຖືຮັກສາຕັ້ງແຕ່ເປັນເດັກນ້ອຍພຸ້ນມາ. ພະເຢຊູເຈົ້າເພັ່ງຕາເບິ່ງຊາຍຜູ້ນັ້ນດ້ວຍຄວາມຮັກ ແລະ ກ່າວວ່າ, ທ່ານຍັງຂາດຢູ່ສິ່ງໜຶ່ງຄື, ຈົ່ງໄປຂາຍທຸກສິ່ງທີ່ທ່ານມີຢູ່ ແລະ ບໍລິຈາກເງິນນັ້ນໃຫ້ແກ່ຄົນຍາກຈົນ, ແລະ ທ່ານຈະມີຊັບສົມບັດໃນສະຫວັນ, ແລ້ວຈົ່ງຕາມເຮົາມາ. ເມື່ອໄດ້ຍິນຄຳເວົ້ານີ້, ລາວກໍໜ້າເສົ້າລົງ ແລະ ອອກໄປເປັນທຸກໃຈຢ່າງໜັກ, ເພາະລາວເປັນຄົນຮັ່ງມີຫຼາຍ. ພະເຢຊູເຈົ້າແນມເບິ່ງອ້ອມຮອບ ແລ້ວກ່າວແກ່ພວກສາວົກວ່າ, ທີ່ຄົນຮັ່ງມີຈະເຂົ້າໄປໃນລາຊະອານາຈັກຂອງພະເຈົ້າກໍຍາກແທ້ໜໍ. ພວກສາວົກຕ່າງກໍປະຫຼາດໃຈໃນຄຳເວົ້າຂອງພະອົງ, ແຕ່ພະເຢຊູເຈົ້າໄດ້ກ່າວແກ່ພວກເພິ່ນອີກວ່າ, ລູກທັງຫຼາຍເອີຍ, ທີ່ຈະເຂົ້າໄປໃນລາຊະອານາຈັກຂອງພະເຈົ້າກໍຍາກແທ້. ອູດໂຕໜຶ່ງຈະລອດຮູເຂັມກໍງ່າຍກວ່າຄົນຮັ່ງມີຜູ້ໜຶ່ງຈະເຂົ້າໄປໃນລາຊະອານາຈັກຂອງພະເຈົ້າ. ພວກສາວົກປະຫຼາດໃຈຫຼາຍ, ຈຶ່ງຖາມກັນວ່າ, ຖ້າຢ່າງນັ້ນ, ຜູ້ໃດຈະລອດພົ້ນໄດ້? ພະເຢຊູເຈົ້າເພັ່ງຕາເບິ່ງພວກເພິ່ນ ແລະ ກ່າວວ່າ, ຝ່າຍມະນຸດກໍເຫຼືອກຳລັງທີ່ຈະເຮັດໄດ້, ແຕ່ບໍ່ເຫຼືອກຳລັງຂອງພະເຈົ້າ, ເພາະຝ່າຍພະເຈົ້າຊົງເຮັດໄດ້ທຸກສິ່ງ. ແລ້ວເປໂຕກໍກ່າວຂຶ້ນວ່າ, ເບິ່ງດູ, ພວກຂ້ານ້ອຍໄດ້ສະຫຼະທຸກສິ່ງ ແລະ ໄດ້ຕິດຕາມພະອົງມາ. ພະເຢຊູເຈົ້າຊົງຕອບພວກເພິ່ນວ່າ, ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ, ຜູ້ໃດໄດ້ສະຫຼະບ້ານເຮືອນ ຫຼື ອ້າຍເອື້ອຍນ້ອງ ຫຼື ພໍ່ແມ່ ຫຼື ລູກ ຫຼື ໄຮ່ນາຂອງຕົນ ເພາະເຫັນແກ່ເຮົາ ແລະ ເຫັນແກ່ຂ່າວປະເສີດ, ໃນໂລກນີ້, ຜູ້ນັ້ນຈະໄດ້ຮັບຕອບແທນ 100 ເທົ່າ ຄື ບ້ານເຮືອນ, ອ້າຍເອື້ອຍນ້ອງ, ພໍ່ແມ່, ລູກ ແລະ ໄຮ່ນາ, ແລະ ທັງຈະໄດ້ຮັບການຂົ່ມເຫງດ້ວຍ, ແລະ ໃນໂລກໜ້າເຂົາຈະໄດ້ຊີວິດນິລັນດອນ. ແຕ່ຫຼາຍຄົນທີ່ເປັນຜູ້ຕົ້ນຈະກັບເປັນຜູ້ປາຍ, ແລະ ຜູ້ທີ່ເປັນປາຍໃນເວລານີ້ກໍຈະເປັນຜູ້ຕົ້ນ. ເມື່ອກຳລັງເດີນທາງຂຶ້ນເມືອຍັງນະຄອນເຢຣູຊາເລັມ, ພະເຢຊູເຈົ້າໄດ້ຍ່າງນຳໜ້າພວກເຂົາໄປ. ພວກສາວົກໄດ້ວຸ່ນວາຍໃຈ ແລະ ພວກອື່ນທີ່ຍ່າງມາຕາມຫຼັງຕ່າງກໍມີຄວາມຢ້ານ. ແລ້ວພະເຢຊູເຈົ້າກໍພາສາວົກ 12 ຄົນຍ່າງຫຼີກອອກໄປທາງຂ້າງອີກເທື່ອໜຶ່ງ ແລະ ກ່າວເຖິງເຫດການທີ່ຈຳຕ້ອງເກີດຂຶ້ນກັບພະອົງ. ພະອົງບອກພວກເພິ່ນວ່າ, ເບິ່ງແມ້, ພວກເຮົາກຳລັງຂຶ້ນໄປຍັງນະຄອນເຢຣູຊາເລັມ, ບ່ອນທີ່ບຸດມະນຸດຈະຖືກມອບໄວ້ໃນກຳມືຂອງພວກຫົວໜ້າປະໂລຫິດ ແລະ ພວກທຳມາຈານ. ພວກເຫຼົ່ານີ້ຈະຕັດສິນລົງໂທດເພິ່ນໃຫ້ເຖິງຕາຍ ແລະ ຈະມອບເພິ່ນໄວ້ກັບຄົນຕ່າງຊາດ. ຄົນພວກນີ້ຈະເຍາະເຍີ້ຍເພິ່ນ, ຈະຖົ່ມນ້ຳລາຍໃສ່ເພິ່ນ, ຈະຂ້ຽນຕີເພິ່ນ ແລະ ຈະຂ້າເພິ່ນເສຍ. ແຕ່ໃນວັນຖ້ວນສາມ ເພິ່ນຈະເປັນຄືນມາຈາກຄວາມຕາຍ. ແລ້ວຢາໂກໂບ ແລະ ໂຢຮັນລູກຊາຍຂອງເຊເບດາຍ ໄດ້ເຂົ້າມາຫາພະເຢຊູເຈົ້າ ແລະ ເວົ້າວ່າ, ອາຈານເອີຍ, ພວກຂ້ານ້ອຍທັງສອງປາດຖະໜາຈະໃຫ້ທ່ານເຮັດຕາມຄຳຂໍຮ້ອງຂອງພວກຂ້ານ້ອຍ. ພະເຢຊູເຈົ້າຖາມພວກເພິ່ນວ່າ, ເຈົ້າທັງສອງຕ້ອງການຫຍັງ? ພວກເພິ່ນຕອບວ່າ, ເມື່ອທ່ານຢູ່ໃນສະຫງ່າລາສີແລ້ວ, ຂໍໃຫ້ພວກຂ້ານ້ອຍທັງສອງນັ່ງຢູ່ເບື້ອງຂວາຂອງທ່ານຄົນໜຶ່ງ ແລະ ທີ່ເບື້ອງຊ້າຍຄົນໜຶ່ງ. ພະເຢຊູເຈົ້າຊົງກ່າວແກ່ພວກເພິ່ນວ່າ, ທີ່ພວກເຈົ້າຂໍຮ້ອງນັ້ນ ພວກເຈົ້າບໍ່ຮູ້ຈັກ. ຈອກທີ່ເຮົາຈະດື່ມນັ້ນ ພວກເຈົ້າຈະດື່ມໄດ້ບໍ່? ແລະ ບັບຕິສະມາທີ່ເຮົາຮັບນັ້ນ ພວກເຈົ້າຈະຮັບໄດ້ບໍ່? ພວກເພິ່ນຕອບວ່າ, ໄດ້ຢູ່ຂ້ານ້ອຍ. ພະເຢຊູເຈົ້າກ່າວແກ່ພວກເພິ່ນວ່າ, ພວກເຈົ້າຈະດື່ມຈາກຈອກທີ່ເຮົາຕ້ອງດື່ມແທ້ ແລະ ບັບຕິສະມາທີ່ເຮົາຮັບ ພວກເຈົ້າກໍຕ້ອງຮັບແທ້. ແຕ່ຈະເລືອກວ່າຜູ້ໃດຈະນັ່ງທີ່ເບື້ອງຂວາ ຫຼື ທີ່ເບື້ອງຊ້າຍຂອງເຮົານັ້ນ ບໍ່ແມ່ນໜ້າທີ່ເຮົາຈະຈັດໃຫ້, ແຕ່ພະເຈົ້າໄດ້ຈັດໄວ້ສຳລັບຜູ້ໃດ ກໍເປັນຂອງຜູ້ນັ້ນ. ເມື່ອສາວົກຄົນອື່ນໆອີກ 10 ຄົນໄດ້ຍິນເຖິງເລື່ອງນີ້ແລ້ວ, ພວກເພິ່ນກໍເຄືອງໃຈໃຫ້ຢາໂກໂບ ແລະ ໂຢຮັນ. ແຕ່ເມື່ອພະເຢຊູເຈົ້າເອີ້ນພວກເພິ່ນມາເຕົ້າໂຮມກັນ ແລ້ວກ່າວວ່າ, ພວກເຈົ້າຕ່າງກໍຮູ້ວ່າ ຜູ້ທີ່ມະນຸດຖືວ່າເປັນຜູ້ປົກຄອງປະຊາຊົນ ກໍມີອຳນາດເໜືອປະຊາຊົນທີ່ເຂົາປົກຄອງ ແລະ ຜູ້ໃຫຍ່ກໍໃຊ້ສິດອຳນາດເໜືອພວກເຂົາ. ແຕ່ໃນທ່າມກາງພວກເຈົ້າແລ້ວ ບໍ່ເປັນດັ່ງນັ້ນເລີຍ. ຖ້າຜູ້ໜຶ່ງໃນພວກເຈົ້າຢາກເປັນໃຫຍ່, ເຂົາຕ້ອງເປັນຜູ້ຮັບໃຊ້ເຈົ້າທັງຫຼາຍ. ແລະ ຖ້າຜູ້ໜຶ່ງໃນພວກເຈົ້າຢາກເປັນເອກ, ເຂົາກໍຕ້ອງເປັນຂ້ອຍໃຊ້ຂອງທຸກຄົນ. ເພາະບຸດມະນຸດບໍ່ໄດ້ມາເພື່ອໃຫ້ຄົນອື່ນຮັບໃຊ້ຕົນ, ແຕ່ມາເພື່ອຮັບໃຊ້ເຂົາ ແລະ ປະທານຊີວິດຂອງຕົນເປັນຄ່າໄຖ່ຄົນຈຳນວນຫຼວງຫຼາຍ. ພະເຢຊູເຈົ້າ ແລະ ພວກສາວົກຂອງພະອົງເດີນທາງມາເຖິງເມືອງເຢຣິໂກ. ເມື່ອພະອົງກຳລັງອອກຈາກເມືອງໄປກັບພວກສາວົກ ແລະ ປະຊາຊົນໝູ່ໃຫຍ່ທີ່ຕິດຕາມຈຳນວນຫຼວງຫຼາຍ, ກໍມີຊາຍຕາບອດຜູ້ໜຶ່ງຊື່ວ່າ ບາລະຕີມາຍ, ເປັນລູກຊາຍຂອງຕີມາຍ, ນັ່ງຂໍທານທີ່ແຄມທາງ. ເມື່ອລາວໄດ້ຍິນວ່າ ພະເຢຊູເຈົ້າໄທນາຊາເລັດກຳລັງມາໃກ້, ລາວກໍຮ້ອງຂຶ້ນວ່າ, ເຢຊູ ບຸດດາວິດເອີຍ, ຂໍຊົງເມດຕາສົງສານຂ້ານ້ອຍແດ່ເທີດ. ມີຫຼາຍຄົນໄດ້ຫ້າມລາວໃຫ້ມິດຢູ່, ແຕ່ລາວຍິ່ງຮ້ອງໃຫ້ດັງຂຶ້ນຕື່ມວ່າ, ເຢຊູ ບຸດດາວິດເອີຍ, ຂໍໂຜດເມດຕາສົງສານຂ້ານ້ອຍແດ່ເທີດ. ພະເຢຊູເຈົ້າຈຶ່ງຢຸດ ແລະ ສັ່ງວ່າ, ຈົ່ງໄປເອີ້ນເອົາລາວມາ. ສະນັ້ນ ພວກເຂົາຈຶ່ງໄປເອີ້ນເອົາຊາຍຕາບອດນັ້ນມາ ແລ້ວເວົ້າວ່າ, ຈົ່ງຊື່ນໃຈ ແລະ ລຸກຂຶ້ນ, ເພິ່ນກຳລັງເອີ້ນເອົາເຈົ້າ. ຊາຍຕາບອດຖິ້ມຜ້າຕຸ້ມຂອງຕົນ ແລະ ຮີບລຸກຂຶ້ນມາຫາພະເຢຊູເຈົ້າ. ພະເຢຊູເຈົ້າຖາມລາວວ່າ, ເຈົ້າຢາກໃຫ້ເຮົາເຮັດຫຍັງໃຫ້ແກ່ເຈົ້າ? ຊາຍຕາບອດຕອບວ່າ, ພະອາຈານເອີຍ, ຂໍໂຜດໃຫ້ຂ້ານ້ອຍໄດ້ເຫັນຮຸ່ງແດ່ເທີດ. ພະເຢຊູເຈົ້າຕອບວ່າ, ໄປສາ, ຄວາມເຊື່ອຂອງເຈົ້າໄດ້ເຮັດໃຫ້ເຈົ້າດີແລ້ວ. ໃນທັນໃດນັ້ນ, ລາວກໍເຫັນຮຸ່ງໄດ້ ແລະ ເດີນທາງຕິດຕາມພະເຢຊູເຈົ້າໄປ.